ໃນຕອນເຊົ້າຂອງວັນທີ 1 ທັນວາ 2025 ນີ້, ການນຳຂັ້ນແຂວງ ແລະ ພາກສ່ວນຕ່າງໆ ໄດ້ເຂົ້າວາງພວງມາລາ ແລະ ກະຕ່າດອກໄມ້ ຢູ່ສາມສະຖານທີ່ສຳຄັນ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ 2 ທັນວາ ປີ 1975 ຫາ 2 ທັນວາ 2025 ໂດຍເລີ່ມຕົ້ນດ້ວຍຄະນະພັກ, ຄະນະປົກຄອງແຂວງ ນຳພາໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ຕໍ່ດ້ວຍຂົງເຂດນິຕິບັນຍັດ, ຂົງເຂດການເມືອງການປົກຄອງ, ກອງບັນຊາການທະຫານແຂວງບໍລິຄຳໄຊ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ, ອົງການຈັດຕັ້ງພາຄີ ແລະ ຄະນະພັກ, ຄະນະປົກຄອງເມືອງປາກຊັນ. ໃນນັ້ນ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ເພື່ອລະນຶກເຖິງຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດາເຫຼົ່າຮົບປະຕິວັດຊາດ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ສະຫຼະເລືອດເນື້ອກາຍອິນຊີເພື່ອປະເທດຊາດ, ເພື່ອປະຊາຊົນ. ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີທ່ານ ສີສົມພອນ ລໍມະໄຊ ເພື່ອສະແດງຄວາມເຄົາລົບບູຊາ, ຮູ້ບຸນຮູ້ຄຸນຢ່າງລົ້ນເຫຼືອຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງທ່ານ ທີ່ມີຕໍ່ພາລະກິດປະຕິວັດ, ຮັບໃຊ້ຊາດ, ຮັບໃຊ້ປະຊາຊົນລາວບັນດາເຜົ່າ, ກໍຄືຊາວແຂວງບໍລິຄຳໄຊ. ທ່ານ ສີສົມພອນ ລໍມະໄຊ ແມ່ນໜຶ່ງໃນບັນດາກົມການເມືອງລຸນທຳອິດ, ເຊິ່ງເປັນລູກຮັກຫຼານແພງອັນປະເສີດຂອງຊາວແຂວງບໍລິຄຳໄຊ. ທ່ານເກີດເມື່ອວັນທີ 7 ກໍລະກົດ ປີ 1916 ທີ່ບ້ານສົບການ ເມືອງຄຳເກີດ ແຂວງຄຳມ່ວນ ໃນເມື່ອກ່ອນ, ປັດຈຸບັນແມ່ນບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອຕໍ່ຜົນງານອັນຍິ່ງໃຫຍ່. ທ່ານປະທານໄກສອນ ພົມວິຫານ ແມ່ນຜູ້ນຳພາພໍ່ແມ່ປະຊາຊົນບັນດາເຜົ່າຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່, ມີພື້ນແຜ່ນດິນອັນຄົບຖ້ວນ, ມີອະທິປະໄຕ ແລະ ມີຄວາມສະຫງົບສຸກມາເຖິງເທົ່າທຸກວັນນີ້. ຜົນງານຂອງທ່ານ, ພວກເຮົາລູກຫຼານພ້ອມທີ່ຈະປົກປັກຮັກສາ ແລະ ພັດທະນາໃຫ້ມີຄວາມຈະເລີນຍິ່ງໆຂຶ້ນ. ເວົ້າລວມເວົ້າສະເພາະກໍຄື ການສ້າງສາພັດທະນາແຂວງບໍລິຄຳໄຊໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ.